ຄິດວ່າຊິໄດ້ຢູ່ບໍ່ດິນ? ບໍ່. ເປັນຫຍັງຈັ່ງວ່າບໍ່? ແພງ. ມັນແພງບໍ່? ແມ່ນ. ເຈົ້ານ້ອງນີ້ແຫຼະ ເຮັດຈັ່ງໃດເຮົາກະສູ້ຊົນຫັ້ນແຫຼະພີ່ນ້ອງ ກັບບ່າວຕຽງ ເພິ່ນມາກະ ປະມານ 14 ລ້ານເນາະ ຕີເລກກົມໆ. ໂດຍ. ປະມານ 14 ລ້ານໜ້ອຍໆ. ອາກະໂຕ ແຕ່ຄືລະຕອນ ຈະຮູ້ຂັ້ນຕອນ ອາກະໂຕນາວ ມາອາກະໂຕ ເຂົາວ່າຂອງໝໍນອບ 40 ລ້ານ ແຕ່ເຂົາວ່າຢູ່ພຸ້ນ ແຕ່ເຂົາຂາຍແມ່ນ ຢູ່ບົນພຸ້ນນະມີຢູ່ 40 ລ້ານ ຢູ່ພຸ້ນ ຊິຂາຍ ເງິນ 100 ດອນເນາະ ໄດ້ 2,100,000 ກີບ ພີ່ນ້ອງເອີຍເນາະ. ດຽວຊິສົ່ງບອກບ່າວຕຽງກ່ອນ ພີ່ນ້ອງເອີຍ. ໂດຍບ່າວຕຽງ ອັນນີ້ເປັນເງິນຂອງແມ່ຄິດຕີ້ ແມ່ຄິດຕີ້ຈາກອັນ USA ເດີ ເພິ່ນສົ່ງມາໃຫ້ຊ່ວຍເຫຼືອພີ່ນ້ອງທາງອັນລາວໃຕ້ເຮົາ ຊິຊ່ອຍໃຜກໍໄດ້ ເພິ່ນວ່າແລ້ວແຕ່ ຊ່ອຍນ້ອງສາລີກໍໄດ້ ຊ່ອຍໃຜກໍໄດ້ທີ່ເຈົ້າໄປຊ່ອຍຢູ່ທາງລາວໃຕ້ພຸ້ນລະເດີ. ໂດຍ ເພິ່ນຝາກໃຫ້ຂ້ອຍ ຝາກໃຫ້ເຈົ້າຕໍ່. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຍາມບັນຍາກາດຕອນເດິກໆເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ສະບາຍດີກັນຍາມຊິຕີ 1 ແລ້ວບໍ່ຈັກ ຊິຕີ 1 ແລ້ວເນາະ. ບ່າວລີກະຍັງບໍ່ທັນໄດ້ນອນ ພີ່ນ້ອງ ຫາກະອາບນ້ຳແລ້ວເນາະ ປວດຫົວພີ່ນ້ອງ ກິນຢານອນພັກ ແລ້ວກະໄປອາບນ້ຳ ແລ້ວກະຕື່ນຂຶ້ນມາເນາະ. ນອນກະບໍ່ໄດ້ຫຼັບດອກ ນອນກິ້ງເກືອກໄປມາ ປວດຫົວເປັນຫວັດພີ່ນ້ອງເອີຍ ນອນພັກຜ່ອນເນາະ. ເອົາ ມີແຕ່ມື້ນີ້ພີ່ນ້ອງ ບ່າວລີຊິມາແຈ້ງຂ່າວດີເພີ່ມເຕີມ ເພີ່ມຕື່ມເນາະ ເຂົ້າເລື່ອງເລີຍກໍແລ້ວກັນ ເລື່ອງທາງພີ່ນ້ອງລາວໃຕ້ເຮົາ ທາງພຸ້ນແຫຼະ ທາງນ້ອງສາລີ ນ້ອງ ຫຼາຍໆຄອບຄົວ ຫຼາຍໆເຂດເນາະພີ່ນ້ອງເນາະ. ພີ່ນ້ອງເອີຍ ເອົາ ກ່ອນຊິໄປເວົ້າເລື່ອງຂ່າວດີ ກໍມາເວົ້າເລື່ອງຂ່າວເສົ້າຂ່າວຮ້າຍກ່ອນເນາະພີ່ນ້ອງເນາະ ເລື່ອງທີ່ມັນເກີດຂຶ້ນເນາະ ບໍ່ເວົ້າເຖິງກະຄືຊິບໍ່ໄດ້ພີ່ນ້ອງ ເລື່ອນໄປທາງໃດກໍເຫັນເນາະ ຄືເລື່ອງແຜ່ນດິນໄຫວພີ່ນ້ອງເອີຍເນາະ ທີ່ຫຼາຍຜູ້ຫຼາຍຄົນກໍຄືຊິຮູ້ຈັກກັນດີພີ່ນ້ອງເອີຍ ກຳລັງເກີດຂຶ້ນສົດໆຮ້ອນໆ ຢູ່ທາງພີ່ນ້ອງຝັ່ງໄທເຮົາ ເຂດຈະຕຸຈັກວ່າຊັ້ນເນາະ ຕຶກ 30 ຊັ້ນ ກຳລັງ ບໍ່ແມ່ນກຳລັງ ຖະຫຼົ່ມລົງມາຮຽບຮ້ອຍແລ້ວ ພີ່ນ້ອງກໍຄືຊິໄດ້ໜ້າຕິດຕາມຂ່າວຄາວກັນຢູ່ເນາະ. ກະກ່ອນອື່ນກໍຂໍສະແດງຄວາມເສຍໃຈໃຫ້ກັບຄອບຄົວຜູ້ເສຍຊີວິດ ແລະກະຜູ້ທີ່ປະສົບອຸທົກກະໄພເນາະ. ເປັນເລື່ອງທີ່ມັນບໍ່ມີໃຜຢາກໃຫ້ເກີດພີ່ນ້ອງເອີຍ ກໍຖືວ່າສຸດໆແຮງອີ່ຫຼີ. ບ່າວລີເລື່ອນໄປເຫັນແລ້ວກໍປາດໂທ້ເນາະ ມັນເກີດຂຶ້ນໄດ້ຈັ່ງໃດພີ່ນ້ອງເອີຍ. ຄືເຫັນແຕ່ຢູ່ຕ່າງປະເທດ ທີ່ເພິ່ນຢູ່ປະເທດໄກໆ ພໍມາເຫັນປະເທດເພື່ອນບ້ານ ປະເທດພີ່ນ້ອງເຮົານີ້ແຫຼະ. ເພາະບ່າວລີກໍເປັນຄົນໜຶ່ງທີ່ເຄີຍໄປຢູ່ແຜ່ນດິນໄທມາກໍຫຼາຍຟ້າຫຼາຍປີ ກໍຄືມີຄວາມຮັກກັບແຜ່ນດິນໄທເນາະ ມີຄວາມຜູກພັນລະດັບໜຶ່ງໄດ໋ພີ່ນ້ອງ. ເຄີຍໄປອາໄສທຳມາຫາກິນຢູ່ແຜ່ນດິນໄທ ກະເຄົາລົບນັບຖືໃນແຜ່ນດິນໄທອີກຜູ້ໜຶ່ງເນາະ. ເຫັນແລ້ວກໍ ໂອ້ ບໍ່ຢາກໃຫ້ມັນເກີດຂຶ້ນເລີຍກັບພີ່ນ້ອງທາງຝັ່ງໄທເຮົາພີ່ນ້ອງເອີຍເນາະ. ແຕ່ວ່າຕາມທີ່ບ່າວລີເບິ່ງນີ້ ແຮງງານທີ່ໄປເຮັດຢູ່ນີ້ ຊິມີທັງຄົນໄທ ຄົນລາວ ຄົນພະມ້າ ຄົນຂະເໝນຫຍັງກໍໜ້າຊິຫຼາຍຢູ່ໃນຫັ້ນກະເນາະ. ກະຝາກພີ່ນ້ອງໄປຕິດຕາມໃຫ້ກຳລັງໃຈເພິ່ນແດ່ເທົ່ານັ້ນ. ກໍ ໂອ້ ເຫັນແລ້ວກໍອີ່ຫຼີລໍພີ່ນ້ອງເອີຍ ກະບາບເນາະ ຈັກຊິວ່າຈັ່ງໃດ ບ່າວລີກໍໄດ້ ເປັນເລື່ອງທີ່ມັນສຸດໆ ສຸດຕິ່ງກະດິ່ງແມວອີ່ຫຼີ. ແຜ່ນດິນໄຫວສັ່ນສະເທືອນເລື່ອນລັ່ນເນາະ. ເຫັນເຂົາເຈົ້າບອກວ່າມັນເປັນເຂດລອຍຕໍ່ມາແຕ່ພະມ້າວ່າຊັ້ນ ແຜ່ນດິນໄຫວມາແຕ່ພະມ້າ ແລ້ວກະມັນມາໜັກຢູ່ໄທນີ້ ບໍ່ຮູ້ແນວໃດ. ບ່າວລີກໍບໍ່ໄດ້ຄ່ອຍຕາມຂ່າວ ເພາະວ່າເພຈ ທັງເພຈ ທັງຢູທູບເພິ່ນລົງມົ້ວກັນແບບມັນຫຼາຍແຮງນະ ຈັກຊ່ອງໃດຊ່ອງຫຍັງ ບ່າວລີເບິ່ງບໍ່ເບິດ ເຫັນຢູ່ ເລື່ອນໄປທາງໃດກໍເຫັນແຕ່ເລື່ອງນີ້ດຽວນີ້ເນາະພີ່ນ້ອງເນາະ. ມີແຕ່ສົ່ງກຳລັງໃຈໃຫ້ພີ່ນ້ອງເຮົາເດີ ພີ່ນ້ອງຄົນໃດທີ່ລອດມາແລ້ວກໍຂໍໃຫ້ຕະຫຼອດປອດໄພນີ້ເດ້ ນີ້ແຫຼະ ອັນນີ້ກໍ ຕອນນີ້ຕ້ອງບອກວ່າທຸກນາທີມີຄ່ານະຄັບ ຕອນນີ້ທຸກໜ່ວຍງານທີ່ເຂົ້າມາຊ່ວຍເຫຼືອກັນນະຄັບ ກໍໄດ້ລະດົມສັບພະກຳລັງ ອຸປະກອນ ກຳລັງຄົນເຂົ້າມາຊ່ວຍກັນຢ່າງເຕັມທີ່ ซึ่งตลอดช่วงบ่ายจนถึงตอนนี้เราก็ยังคงได้รับรายงานนะครับว่า ยังมีผู้บาดเจ็บที่อยู่ข้างในพยายามที่จะส่งสัญญาณขอความช่วยเหลือออกมาเป็นระยะ และเมื่อ ເລື່ອນມາທາງໃດກໍເຫັນພີ່ນ້ອງເອີຍເນາະ ເຫັນແລ້ວກໍ ໂອ້ ໜ້າເສົ້າສະຫຼົດໃຈ. ບາງຄົນກໍຜູ້ເປັນຊ່າງຫັ້ນ ເມຍຕິດຢູ່ໃນຫັ້ນ ລູກເຕົ້າເນາະ ຍາດຕິພີ່ນ້ອງຕິດຢູ່ໃນຫັ້ນ ແລ້ວກໍ ໂອ້ຍ ພີ່ນ້ອງເອີຍເນາະ ຄິດຊະວ່າຖ້າມັນເປັນເມຍເຮົາມາຕິດຢູ່ຫັ້ນຫັ້ນນະ ເຮົາຊິທໍລະມານສ່ຳໃດພີ່ນ້ອງເອີຍເນາະ. ເຫັນແລ້ວກໍ ໂອ້ ສຸດໆ ສຸດຕິ່ງອີ່ຫຼີ. ເອົາ ກໍໃຫ້ຕະຫຼອດປອດໄພເບິດສູ່ຜູ້ສູ່ຄົນ. ຜູ້ບາງຄົນກະກຳລັງອາບນ້ຳເນາະ ໃສ່ຜ້າຂົນໜອກຂົນໜູຢູ່ ແລ່ນໂອຍກະຕຶກ ເຫັນບໍ່? ກຳລັງອາບນ້ຳ ກຳລັງມີຫຍັງກັນຢູ່ ອຸ້ມຜ້າຂາວລົງມາ ໂອຍກະຕຶກ ພີ່ນ້ອງ ກະໂພດກະໂພເນາະ. ໂອ້ຍ ເດ ນີ້ກໍລາວເປັນອີກຜູ້ໜຶ່ງນີ້ນະ ເປັນພາບທີ່ມັນກວ່າ ພີ່ນ້ອງ ລາວຕິດຢູ່ໃນຫັ້ນ ວົງກົມແດງໆ ຫັ້ນ. ໂອ້ ເຫັນແລ້ວກໍໂພດໂພເນາະ ເຈັບອອກມາກໍບໍ່ໄດ້ ເຫຼັກອີ່ຫຍັງທັບຢູ່ກະທຶກຫັ້ນນະ ຮ້ອງໄຫ້ຢູ່ ໂພດໂພແລ້ວນີ້ເນາະ. ເປັນກຳລັງໃຈໃຫ້ເດີ ເບິດສູ່ຜູ້ສູ່ຄົນເນາະ ໂພດໂພ ມັນກໍແລ່ນກັນອຸດຕະລຸດນີ້ ຈັກຊ່ອງຫຍັງເພິ່ນເອົາອອກມາເວົ້ານີ້ກໍໄດ້. ໂອ້ ຫຼາຍອີ່ຫຼີເດ້ພີ່ນ້ອງເອີຍ. ເປັນເລື່ອງທີ່ບໍ່ມີພີ່ນ້ອງຄົນໃດຄິດວ່າຊິບໍ່ຮູ້ນະ ຄິດວ່າຮູ້ເບິດທຸກຄົນຫັ້ນແຫຼະຕອນນີ້. ເລື່ອນມາທາງໃດກໍເຫັນຫັ້ນນະ ອັນນັ້ນບໍ່ ບຶ້ມລົງ ກະໂພດກະໂພ. ເອົາ ເປັນກຳລັງໃຈໃຫ້ເດີເບິດສູ່ຜູ້ສູ່ຄົນເນາະ. ຂໍສະແດງຄວາມເສຍໃຈນຳຜູ້ທີ່ເສຍຊີວິດ ຜູ້ທີ່ລອດຊີວິດ ຜູ້ທີ່ບາດເຈັບເນາະ ໂພດໂພ ພີ່ນ້ອງເອີຍ. ເອົາ ກັບບ່າວລີຊິຂໍມາເວົ້າອີກເລື່ອງໜຶ່ງ ຄືເລື່ອງຍົກບ້ານນ້ອງບຸນທະວີ ພີ່ນ້ອງເອີຍເນາະ. ກ່ອນຊິໄປເວົ້າເລື່ອງພີ່ນ້ອງລາວໃຕ້ ເຮົາກໍຂ້າມມາເລື່ອງນີ້ກ່ອນອີກໜ້ອຍໜຶ່ງ ເພາະວ່າມື້ອື່ນນີ້ຊິເປັນມື້ຍົກບ້ານນ້ອງບຸນທະວີ ເປັນມື້ງາມຍາມດີເພິ່ນ ພີ່ນ້ອງເອີຍເນາະ. ບ່າວລີກໍບໍ່ໄດ້ຢູ່ນຳຊ້ຳ ພີ່ນ້ອງເອີຍ ກໍບໍ່ເປັນຫຍັງ ບ່າວລີປະສານງານໄວ້ເບິດຮຽບຮ້ອຍແລ້ວ ປະສານງານລົດຍົກເສົາ ປະສານງານລົດສົ່ງແຮ່ ສົ່ງຊາຍ ສົ່ງເຫຼັກ ສົ່ງປູນ ເພາະວ່າມັນຍັງຂາດຢູ່. ບ່າວລີໂທໃຫ້ເພິ່ນແຫຼະ ມາສົ່ງແລ້ວ ດຽວບ່າວລີຊິໂອນເງິນໃຫ້ ບອກເພິ່ນຮຽບຮ້ອຍເບິດແລ້ວ ພີ່ນ້ອງເອີຍ. ມື້ອື່ນນີ້ເປັນມື້ງາມຍາມດີເນາະ ຍົກບ້ານນ້ອງບຸນທະວີ ພີ່ນ້ອງ ຝາກພີ່ນ້ອງຕິດຕາມ ອາດຈະມີທີມງານຫຼາຍໆຄົນໄປຖ່າຍຢູ່ ອາດຈະເປັນເຂົາ ບ່າວຫວຽດ ບ່າວຕ້າ ບ່າວແສນບໍ ຖ້າເພິ່ນວ່າງອາດຈະເຫັນເນາະ ທີມງານບ່າວແສນເພິ່ນ ພີ່ນ້ອງເອີຍ. ມື້ນີ້ກໍເຫັນນຳຊ່ອງບ່າວຫວຽດ ມັນເດ້ງຂຶ້ນມາເນາະ ບ່າວຫວຽດ ບ່າວຕ້າ ແລະເພິ່ນໄປຖ່າຍເຫັນທັງແມ່ນ້ອງບຸນທະວີກັບພໍ່ນ້າກັບມາຢ້ຽມບ້ານວ່າຊັ້ນເນາະ ເປັນພີ່ນ້ອງ ເປັນພໍ່ນ້າ ເປັນຄົນໄທ ກັບມາຢ້ຽມ ຄືໄດ້ຍິນວ່າມາປະມານ 4-5 ມື້ແລ້ວກໍກັບ ເພິ່ນອາດຈະມາເອົາເລີກເອົາໄຊ ເອົາມື້ງາມຍາມດີເນາະ ມື້ຍົກເຮືອນຍົກຊານຂອງນ້ອງບຸນທະວີເພິ່ນ ພີ່ນ້ອງເອີຍ ແລ້ວກໍອາດຈະໄດ້ກັບໄປເຮັດວຽກເຮັດງານໃໝ່ທາງແຖວລາວກໍໄດ້ເນາະ ຖືໂອກາດມາຢ້ຽມມາຢາມບ້ານວ່າຊັ້ນ ແຕ່ລາຍລະອຽດບ່າວລີກໍຍັງບໍ່ທັນຮູ້ຊັດເຈນ ບໍ່ທັນຮູ້ຄັກເນາະ ຮູ້ຄ່າວໆປະມານນີ້. ເອົາ ກະແຈ້ງພີ່ນ້ອງປະມານນີ້ເດີພີ່ນ້ອງເດີ ເລື່ອງເຮືອນນ້ອງບຸນທະວີ ມີແຕ່ເພິ່ນຊິຍົກມື້ອື່ນ ຖ້າບໍ່ມີຫຍັງຜິດພາດ ແຕ່ບ່າວລີປະສານງານໄວ້ເບິດແລ້ວແຫຼະທຸກຢ່າງ ກະຝາກພີ່ຝາກນ້ອງຕິດຕາມເນາະ. ບ່າວລີກັບເມືອພຸ້ນແຫຼະ ຊິໄປຈ່າຍຄ່າຊົງຄ່າຊ່າງເພິ່ນ ອັນໃດກໍໄດ້ ງານທາງນີ້ກໍພໍທາງນີ້ ບ່າວລີກໍມັນກະເທີນພີ່ນ້ອງເອີຍ ວ່າຊິຖ້າລໍມື້ຍົກບ້ານເພິ່ນກໍມັນດົນ ທາງນີ້ພ້ອມ ທາງນີ້ກໍງານ ທາງນີ້ກໍມີເພິ່ນຖ້າຢູ່ ທາງນີ້ກໍໄດ້ ທາງພຸ້ນກໍມີ ທາງພີ້ກໍມີ ມັນເລີຍດຶງກັນ ແຕ່ວ່າບ່າວລີປະສານງານໄວ້ເບິດແຫຼະ ຢູ່ພີ້ກໍຍັງມີງານອີກຫຼາຍຢ່າງຢູ່ ບ່າວລີຈະຕ້ອງໄປຈັດການຢູ່ພີ້ກໍໄດ້ ກໍເລີຍມັນດຶງໜ້າດຶງຫຼັງ ກໍເລີຍ ໂອ້ຍ ຖ້າວ່າມັນໃກ້ກັນກໍຍັງວ່າກັບໄປກັບມາ ອັນນີ້ກໍກັບໄປກັບມາກໍໄດ້ຢູ່ ແຕ່ມັນກໍໃຊ້ເວລາຄ່ອນຂ້າງເຫິງນະພີ່ນ້ອງ ເສຍເວລາໄປກັບ 5-6 ຊົ່ວໂມງພຸ້ນລະ ຖ້າໄປກັບກໍໄດ້ເຫິງເນາະ. ກໍບໍ່ເປັນຫຍັງ ແລ້ວຈັ່ງວ່າກັນເນາະພີ່ນ້ອງເນາະ. ອັນນີ້ກໍເຮົາປະສານງານໄວ້ເບິດຮຽບຮ້ອຍແລ້ວ ມີແຕ່ເຮືອນນ້ອງບຸນທະວີ ກໍຕອນນີ້ກໍມີແຕ່ຍົກເສົາ ແລ້ວກໍເທຄານຊື່ໆ ແນວອື່ນກໍຍັງບໍ່ມີນະພີ່ນ້ອງເດີ. ຖ້າຊິເຫຼືອເງິນກໍເຫຼືອເລັກນ້ອຍ ດຽວບ່າວລີຊິມາແຈ້ງພີ່ນ້ອງນຳຫຼັງຕອນໜ້າວ່າມັນຂາດມັນເກີນມັນເຫຼືອສ່ຳໃດຈັ່ງໃດກໍຈະວ່າກັນ. ນີ້ສຳລັບເຮືອນນ້ອງບຸນທະວີ ນ້ອງສາຍຟ້າເຮົາ ພີ່ນ້ອງເອີຍເນາະ. ເອົາລະ ບັດນີ້ມາເວົ້າເລື່ອງ ອັນຂ່າວດີເລື່ອງພີ່ນ້ອງລາວໃຕ້ເຮົາວ່າຊັ້ນເນາະ. ບ່າວລີຊິມາເວົ້າເລື່ອງແນວໃດບັດນີ້? ດຽວຊິແຈ້ງພີ່ແຈ້ງນ້ອງໜ້ອຍໜຶ່ງ ຫຍັງອັນນີ້ ປຶບ ໂອເຄ ແປັບໜຶ່ງ. ຄືມີທາງແມ່ເນາະ ແມ່ໃຈດີທ່ານໜຶ່ງ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ບ່າວລີ ຝາກຕໍ່ໄປໃຫ້ບ່າວຕຽງເນາະ ອີກເທື່ອໜຶ່ງວ່າຊັ້ນ ພີ່ນ້ອງເອີຍເນາະ. ມື້ຄືນນີ້ບ່າວລີໄດ້ສົ່ງໄປໃຫ້ນ້ອງສາລີເນາະ ນ້ອງສາລີ 100 ໂດລາ ໃຫ້ບ່າວຕຽງໄປເປັນສະພານບຸນຕໍ່ ແລ້ວແຕ່ຊິຊ່ອຍ ຕົວນີ້ກໍໄດ້. ແຕ່ວ່າບັດນີ້ ແມ່ທ່ານນີ້ເປັນອີກຄົນໃໝ່ ຕົວນີ້ເປັນແມ່ ຈາກແມ່ຄິດຕີ້ເນາະ ເພິ່ນຢູ່ທາງ USA ພີ່ນ້ອງເອີຍ ຢູ່ຕ່າງປະເທດພຸ້ນລະ. ເອົ້າ ເພິ່ນໃຫ້ບ່າວລີສົ່ງເງິນໄປໃຫ້ບ່າວຕຽງ 100 US ຫຼືວ່າ 100 ໂດລາ ມັນກະໄດ້ຢູ່ 2,100,000 ກີບ. ໃຫ້ບ່າວລີສົ່ງຕໍ່ໃຫ້ບ່າວຕຽງ ແລ້ວແຕ່ບ່າວຕຽງຊິຊ່ອຍເຫຼືອໃຜກໍໄດ້ເນາະ ພີ່ນ້ອງເນາະ. ແຕ່ວ່ານີ້ມັນເດິກແລ້ວ ບ່າວຕຽງຄືຊິຍັງບໍ່ທັນ ຄືຊິບໍ່ຄ່ອຍວ່າງ ບໍ່ແມ່ນວ່າບໍ່ຄ່ອຍວ່າງ ບໍ່ວ່າງຫັ້ນແຫຼະ. ເອົ້າ ຢ້ານເພິ່ນນອນແລ້ວ ເພາະວ່າບ່າວລີກໍສົ່ງຫາບ່າວຕຽງແຕ່ມື້ຄ່ຳນີ້ແລ້ວວ່າ ຖ້າສະດວກແລ້ວຊິໂທບອກເດີ ຊິໂທຄຸຍນຳ ແຕ່ວ່າເພິ່ນຫາກໍອ່ານຫວ່າງເດິກນີ້ ຢ້ານບໍ່ສະບາຍນີ້ ບ່າວຕຽງກໍເຫັນປ່ວຍເຂົ້າໂຮງບານ ຢ້ານພັກຜ່ອນ. ກໍບໍ່ເປັນຫຍັງ ມີແຕ່ບ່າວລີຊິສົ່ງໃຫ້ບ່າວຕຽງ ແລ້ວກໍຊິສົ່ງສະລິບໃຫ້ ແລ້ວຊິບອກເຈດຕະນາວ່າໃຜໃຫ້ຊ່ອຍຫຍັງຫັ້ນນະ. ມີແຕ່ທາງແມ່ເພິ່ນໃຫ້ບ່າວລີສົ່ງໄປໃຫ້ບ່າວຕຽງ 100 US 100 ດອນ ແລ້ວກໍເພິ່ນຝາກໃຫ້ບ່າວລີນີ້ 100 ດອນ ແລ້ວແຕ່ວ່າບ່າວລີຊິຊ່ອຍເຫຼືອເນາະ. ໃຫ້ບ່າວລີ 100 ໃຫ້ບ່າວຕຽງ 100 ໄປແຍກກັນຊ່ອຍ ໃຫ້ບ່າວຕຽງຊ່ອຍທາງໃຕ້ ບ່າວລີຊິຊ່ອຍໃຜກໍໄດ້. ອັນນີ້ເພິ່ນກໍບໍ່ໄດ້ວ່າແນວໃດເນາະ ຕົວນີ້ກໍໄດ້. ຈາກແມ່ຄິດຕີ້ເນາະ ເພິ່ນຝາກເງິນໃຫ້ 100 ພີ່ນ້ອງເອີຍເນາະ. ມີແຕ່ຊິສົ່ງບອກບ່າວຕຽງກ່ອນ ຊິໂອນເງິນໃຫ້ກ່ອນ. ລາວສົ່ງມາຕົວໃດນະມື້ວານນີ້ ພີ່ນ້ອງເອີຍເນາະ ເບິ່ງກ່ອນແປັບໜຶ່ງ. ໂອເຄ ພີ່ນ້ອງ ມີແຕ່ບ່າວລີສົ່ງໃຫ້ທາງບ່າວຕຽງເພິ່ນຮຽບຮ້ອຍແລ້ວ. ເບິ່ງກ່ອນ ມັນຢາກສະທ້ອນແສງໜ້ອຍໜຶ່ງເນາະ. 2,100,000 ກີບຄືເກົ່າ ພີ່ນ້ອງເອີຍເນາະ. ຊ່ອຍພີ່ນ້ອງທາງໃຕ້ເຮົາ ພີ່ນ້ອງເອີຍ. ມັນກະເງິນ 100 ດອນເນາະ ໄດ້ 2,100,000 ກີບ ພີ່ນ້ອງເອີຍເນາະ. ດຽວຊິສົ່ງບອກບ່າວຕຽງກ່ອນ ພີ່ນ້ອງເອີຍ. ສົ່ງໃຫ້ເພິ່ນກ່ອນ. ຄືຊິນອນໄດ້ລະ ເດິກລະ ພີ່ນ້ອງເອີຍເນາະ. ໂດຍບ່າວຕຽງ ອັນນີ້ເປັນເງິນຂອງແມ່ຄິດຕີ້ ແມ່ຄິດຕີ້ຈາກອັນ USA ເດີ ເພິ່ນສົ່ງມາໃຫ້ຊ່ອຍເຫຼືອພີ່ນ້ອງທາງອັນລາວໃຕ້ເຮົາ ຊິຊ່ອຍໃຜກໍໄດ້ ເພິ່ນວ່າແລ້ວແຕ່ ຊ່ອຍນ້ອງສາລີກໍໄດ້ ຊ່ອຍໃຜກໍໄດ້ທີ່ເຈົ້າໄປຊ່ອຍຢູ່ທາງລາວໃຕ້ພຸ້ນລະເດີ. ໂດຍ ເພິ່ນຝາກໃຫ້ຂ້ອຍ ຝາກໃຫ້ເຈົ້າຕໍ່. ໂອເຄ ພີ່ນ້ອງ ສົ່ງໃຫ້ບ່າວຕຽງຮຽບຮ້ອຍແລ້ວ. ອັນນີ້ກໍໄດ້ເນາະ ເປັນ ບໍ່ໄດ້ເບິ່ງຈັກແມ່ນເພິ່ນໄປທາງໃດ ມື້ນີ້ກໍໄດ້ເນາະ. ເຂດທາງລາວໃຕ້ເຮົາກໍໄດ້ ທາງບ່າວຕຽງກໍໄດ້. ເລື່ອນມາທາງໃດກໍເຫັນແຕ່ກູ້ໄພເດ້ພີ່ນ້ອງເອີຍເນາະ. ໂອ້ຍ ໃຫ້ປອດໄພກັນເດີເບິດສູ່ຄູ່ສູ່ຄົນ. ນີ້ເຮົາກໍໄປຫາມາ ຫາລາວມາຢູ່ແລ້ວກໍເລີຍວ່າ ເຮືອນຂ້າງນີ້ເດ້ພີ່ນ້ອງເອີຍ ມີບ້ານເລກທີ່ຂ້າງນີ້. ນີ້ກໍເປັນເຂດທີ່ທາງອ້າຍຕຽງເຮົາໄປຊ່ອຍພີ່ນ້ອງທາງລາວໃຕ້ ຕົວນີ້ກໍໄດ້ເນາະພີ່ນ້ອງເນາະ. ກໍເປັນປາກົດການໃໝ່ ເປັນເຂດໃໝ່ ເປັນໝູ່ບ້ານໃໝ່ ເປັນແຂວງໃໝ່ ທີ່ທີມງານເຮົາຍັງບໍ່ເຂົ້າໄປທົ່ວເຖິງເນາະ. ແຕ່ຖາມວ່າເຊໂປນນີ້ເຮົາເຂົ້າໄປທົ່ວເຖິງບໍ່ ກໍຍັງບໍ່ເຖິງ ອາດຈະຍັງອີກຫຼາຍທາງນີ້ກໍໄດ້ ແຕ່ວ່າທາງພຸ້ນເອງກໍ 200,000 ກີບ ຍັງບໍ່ເຄີຍໄປຈັກເທື່ອ. ເຈົ້າຢາກຊື້ຫຍັງເຈົ້າກໍຊື້ເອົາເດີ ມີແນວຢາກໃຊ້ຢາກຈ່າຍເດີ. ໂດຍ ໂດຍ ໂດຍ. ໂດຍ ຫ້ອງນ້ຳຄັກອີ່ຫຼີນີ້ ຈະເອ ສ່ອງເຫັນເລີຍ ແມ່ເນາະ. ສະບາຍດີເດີຕູ້ແມ່ເດີ. ແມ່ບ່າວນົງອັນນີ້. ໂດຍ ແມ່. ອັນນີ້ເສື້ອຜ້າເດີ. ເຫັນບ່າວຕຽງລົງສາມຄລິບມື້ນີ້ ຊ່ອງໃຫຍ່ກັບຍົກບ້ານ ບ່າວອັນນີ້ ບ່າວເປັນຫຍັງ ຈວດທີ່ສຸດ ບ້ານຫຼັງໃໝ່ ອ້າຍນ້ອຍກຳລັງຈະເກີດຂຶ້ນ ຂໍຂອບຄຸນຊາວບ້ານທີ່ຊ່ວຍກັນ. ມີຫຼາຍເຄສທີ່ກຳລັງໜ້າຕິດຕາມທາງນັ້ນກໍໄດ້ເນາະ ບໍ່ວ່າຊິເປັນທາງນ້ອງສາລີ ນ້ອງຫຼາຍໆຄົນນະ ເອົາ ສາລີກໍບໍ່ໄດ້ເບິ່ງຄັກ ທາງໃດກໍພໍທາງນັ້ນຊ່ອຍກັນ. ແລະເຫັນວ່າຕຽງລົງລ່າສຸດນີ້ເປັນກະສົ່ງກຳລັງໃຈໃຫ້ພີ່ນ້ອງແຜ່ນດິນໄຫວເຮົາຄືກັນນີ້ກໍໄດ້ ແລະ ໂຕນີ້ກໍເປັນນ້ອງສາລີ. ຄິດວ່າຊິໄດ້ຢູ່ບໍ່ດິນ? ບໍ່. ເປັນຫຍັງຈັ່ງວ່າບໍ່? ແພງ. ມັນແພງບໍ່? ແມ່ນ. ກໍນ້ອງນີ້ແຫຼະ ເຮັດຈັ່ງໃດເຮົາກໍສູ້ຊົນຫັ້ນແຫຼະພີ່ນ້ອງ ກັບບ່າວຕຽງເພິ່ນມາກໍ ປະມານ 14 ລ້ານເນາະ ຕີເລກກົມໆ. ໂດຍ. ປະມານ 14 ລ້ານໜ້ອຍໆ. ອາກະໂຕ ແຕ່ເທື່ອລະຕອນ ຈະຮູ້ຂັ້ນຕອນແລ້ວ ອາກະໂຕນາວ ມາອາກະໂຕ ເຂົາວ່າຂອງໝໍນອບ 40 ລ້ານ ແຕ່ເຂົາວ່າຢູ່ພຸ້ນ ແຕ່ເຂົາຂາຍ ແມ່ນ. ຢູ່ບົນພຸ້ນນະມີຢູ່ 40 ລ້ານ. ຢູ່ພຸ້ນ ຊິຂາຍ 63,000 ບາດຕອນນັ້ນ ພີ່ນ້ອງເອີຍ ເປັນເງິນບາດ ແຕ່ເປັນເງິນກີບກໍ 40 ລ້ານ ເປັນເງິນດອນກໍປະມານພັນກວ່າ ໃຫ້ນ້ອງເພິ່ນໄປນອນ. ເນາະ ໄປນອນເບິ່ງ ໄປນອນເບິ່ງ ນອນຝັນເບິ່ງ. 60,000 ກວ່າບາດເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ລີຂໍເບິ່ງລາຍລະອຽດໜ້ອຍໜຶ່ງ ຕ່າງປະເທດເນາະ ພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ Channel ຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກໍມາຢູ່ບ້ານນ້ອງສາລີຄືເກົ່າ ພີ່ນ້ອງເອີຍ. ພໍດີຄ່ຳແດ່ຈັກໜ່ອຍ ເພາະວ່າເຮົາມາແຕ່ບ້ານນ້ອງເດີມ ບ້ານບ່າວນ້ອຍ ເຮົາກຳລັງຍົກເຮືອນຍົກຊານໃຫ້ເພິ່ນຫັ້ນແຫຼະ ກໍເລີຍຄ່ຳແດ່ມື້ນີ້. ໂອ້ຍ ພີ່ນ້ອງເອີຍ ກໍເລີຍ ເອົ້າ ບໍ່ເປັນຫຍັງ ຄ່ຳກໍມາຄືເກົ່າ ພີ່ນ້ອງເອີຍ ເພາະວ່າເຮົາຢາກມາຖາມຂ່າວຖາມຄາວເລື່ອງສືບຕໍ່ຈາກເລື່ອງດິນເລື່ອງດອນຫັ້ນແຫຼະເນາະ. ເຮົາກະຢາກເລັ່ງໃຫ້ນ້ອງເພິ່ນໃຫ້ມັນໄດ້ທີ່ຢູ່ທີ່ເຊົາ ຈົບເຈືອຄັກແນ່ ພີ່ນ້ອງເອີຍ. ຕອນນີ້ກະ ມື້ວານນີ້ບໍ່ໄດ້ມາຫານ້ອງເພິ່ນເບິດມື້ເນາະ ມື້ນີ້ໄດ້ກັບມາ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ພີ່ນ້ອງເອີຍ ອຶບ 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 ໂອ້ຍ ປາໂທ້ ພີ່ນ້ອງເອີຍ ເປີດໄຟສາຍໃສ່ໂລດ. ນ້ອງເພິ່ນກະນັ່ງຢູ່ໃນ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນນະ? ໄກ່. ກິນໄກ່? ແມ່ນ. ໄກ່ມາໃສນະ? ປີ້ງ. ໄກ່ປີ້ງ. ຮະ? ແທ້ ໄກ່ຕົວດຽວສອງມື້ແຫຼະ. ນ້ອງເພິ່ນກະໜ້າຕາກະເປັນຕາຮັກຕາແພງເນາະ ກຳລັງຊິເປັນສາວ ນ້ອງສາລີເຮົານີ້ກະໄດ້ ກະລາຍລະອຽດກະໄປເບິ່ງນຳບ່າວຕຽງຕື່ມເດີພີ່ນ້ອງເດີ. ແຕ່ວ່າບ່າວລີຖາມບ່າວຕຽງມື້ຄືນນີ້ກະວ່າ ຄ່າທີ່ນີ້ຍັງບໍ່ພໍ ຍັງຂາດຄ່ອນຂ້າງຫຼາຍວ່າຊັ້ນເນາະ. ມີນຳບ່າວອານົງ 20,000 ກວ່າບາດ ແລ້ວກະບ່າວລີໂອນໃຫ້ອີກ 100 ດອນ ມື້ວານນີ້ກະປະມານ 3,000 ກວ່າບາດ ປະມານນັ້ນ. ແຕ່ບໍ່ຮູ້ວ່າມີມາຕື່ມແລ້ວບໍ່ ຫຼືວ່າແນວໃດ ເພາະວ່າຄລິບມັນກະຄ່ອນຂ້າງຍາວ ບ່າວລີກະເບິ່ງບໍ່ຈົບຊີ້ແຫຼະ ເບິ່ງຫຼາຍມັນກະຫຼາຍທາງຢູ່ທາງໄປ ເຮົາກະໄດ້ ມີແຕ່ກະປະມານນັ້ນ. ດຽວບ່າວລີສົ່ງໄປໃຫ້ບ່າວຕຽງຮຽບຮ້ອຍແລ້ວ ສົ່ງບອກເພິ່ນຮຽບຮ້ອຍແລ້ວເນາະ. ສົ່ງໄປໃຫ້ເພິ່ນ ເພິ່ນອາດຈະສົ່ງ ເພິ່ນອາດຈະຊ່ວຍເກັບໄວ້ໃຊ້ນ້ອງສາລີບໍ່ ຫຼືວ່າເພິ່ນຊິແບ່ງໄປຊ່ອຍຜູ້ນັ້ນຜູ້ນີ້ເລັກໆນ້ອຍໆ ໂຕນີ້ກະແລ້ວແຕ່ເພິ່ນ ເພາະວ່າຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ເພິ່ນກະບໍ່ໄດ້ຈຳກັດວ່າຊິໃຫ້ຊ່ອຍໃຜເນາະ. ແຕ່ວ່າທາງເຂດນ້ອງສາລີນີ້ກະເປັນເຂດໜຶ່ງ ເຂດດ່ວນທີ່ກຳລັງບ່າວຕຽງກັບບ່າວອານົງກັບທີມກຳລັງພາກັນຫາຊອກຫາທີ່ໃຫ້ຢູ່ ຢາກໃຫ້ນ້ອງໄດ້ທີ່ໄດ້ທາງແຫຼະ ແຕ່ວ່າເງິນຄຳມັນກະບໍ່ຢາກພໍປານໃດ ເພິ່ນມີຢູ່ຊິຂາຍວ່າຊັ້ນ ຕາມເຫັນນຳຄລິບແວ່ວໆ ທີ່ວ່າ 60,000 ທີ່ໝ່ອງໜຶ່ງຄືວ່າ 63,000 ບໍ ກະບໍ່ຮູ້ວ່າເນື້ອທີ່ກວ້າງຮອມສ່ຳໃດ ໂຕນີ້ກະຝາກຕິດຕາມນຳກັນພີ່ນ້ອງເອີຍເນາະ. 50,000 60,000 ນີ້ກະຖາມວ່າແພງບໍ່? ສຳລັບຄົນບາງຄົນກະອາດຊິແພງ ສຳລັບຄົນບາງຄົນກະອາດຊິຖືກ ເພາະວ່າດິນຊຸມື້ນີ້ນັ້ນ ດິນຢູ່ໃສມັນກະແພງນະພີ່ນ້ອງ ຍາກເນາະ ຫາຊື້ຍາກ ຊື້ໄດ້ແຕ່ແພງ. ດິນແປະທາງນີ້ແຮ່ງບໍ່ຕ້ອງເວົ້າເຖິງ ແຖວໃນເມືອງນີ້ ມີເງິນຫຼັກແສນນີ້ ມີເງິນຫຼັກແສນບາດນີ້ ບໍ່ຕ້ອງເຂົ້າໄປໃກ້ເລີຍ ຕ້ອງຫຼັກລ້ານຂຶ້ນໄປ ເຮົາຈັ່ງຊິຊື້ນຳເພິ່ນໄດ້ເນາະ. ກໍຝາກຕິດຕາມພີ່ນ້ອງເອີຍ ກໍຄືບ່າວລີເວົ້າຫັ້ນແຫຼະ ມີເວລາກໍຊິໄປເນາະ ມີເວລາມີໂອກາດກໍຈັ່ງຊິໄປເບິ່ງ. ທາງບ່າວລີກັບທີມກໍໄດ້ຄຸຍກັນຢູ່ວ່າ ມີເວລາກໍຊິໄປຢ້ຽມພີ່ນ້ອງທາງນັ້ນນຳແດ່ ແຕ່ວ່າກໍໄປເທື່ອໜຶ່ງແລ້ວ ເຮົາຍັງບໍ່ເຈີໝູ່ບ້ານນ້ອງສາລີນ້ອງນີ້ເພິ່ນເນາະ ກໍເປັນໝູ່ບ້ານແຍກຍ່ອຍ ກໍຢູ່ໃກ້ໆເມືອງທ່າແຕງຫັ້ນແຫຼະ ຕາມບ່າວຕຽງເວົ້າກໍໄດ້ເນາະ. ໝູ່ບ້ານໜຶ່ງມັນກໍຊິມີຢູ່ສີ່ຫ້າຫົກຫຼັງຄາທີ່ເພິ່ນຂາດແຄນຫັ້ນນະ ທີ່ເຫຼືອຫັ້ນກໍພໍຢູ່ພໍກິນ ເພິ່ງພາອາໄສຕົວເອງໄດ້. ໝູ່ບ້ານໜຶ່ງກໍຊິມີສອງຫຼັງ ສອງສາມຫຼັງຄາ ກໍຄ້າຍໆພີ່ນ້ອງທາງເຊໂປນເຮົານີ້ແຫຼະເນາະ. ຕົວນີ້ກໍໄດ້ ກໍຈັ່ງວ່າກັນພີ່ນ້ອງເອີຍເນາະ. ຝາກຕິດຕາມນຳກັນ ບ່າວລີກໍຊິເປັນຄລິບປະມານນີ້ເນາະ. ບ່າວລີຊິຂໍຈົບຄລິບ ປິດຄລິບ ພັກຜ່ອນກ່ອນ ບາດນີ້ເມື່ອຍພີ່ນ້ອງເອີຍ ມັນຢາກນອນແດ່ ບ່າວລີກໍບໍ່ສະບາຍເນາະ ເປັນຫວັດມາຫຼາຍມື້ແລ້ວ. ເອົາ ມີແຕ່ຂອບບຸນຂອບຄຸນຫຼາຍໆ ທາງແມ່ ແມ່ຫຍັງເດ ແມ່ຄິດຕີ້ເນາະ ແມ່ຄິດຕີ້ເພິ່ນຢູ່ທາງ USA ແມ່ຄິດຕີ້ເພິ່ນຝາກເງິນມາຊ່ອຍພີ່ນ້ອງເຮົາ ເພິ່ນຝາກມາຊ່ອຍຫຼາຍຄົນເດ້ ແມ່ຄິດຕີ້ເຮົານີ້ ແມ່ເພິ່ນຝາກມາຊ່ອຍນ້ອງປູນາ ຊ່ອຍນ້ອງນ້ອຍທີ່ບ່າວລີໄປມື້ນີ້ແຫຼະ ຊ່ອຍນ້ອງ ຊ່ອຍສາວແຕ໋ວ ຊ່ອຍນ້ອງບຸນທະວີ ນ້ອງປາຍຟ້າເນາະ ເພິ່ນຊ່ອຍກັນຫຼາຍຜູ້ຫຼາຍຄົນ. ຂອບບຸນຂອບຄຸນແມ່ຫຼາຍໆ ໃຫ້ແມ່ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ເປັນຮົ່ມເປັນເງົາເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປ. ບຸນອັນໃດ ກຳອັນໃດ ບາລະມີອັນໃດເນາະ ບຸນກຸສົນອັນໃດຫັ້ນແຫຼະ ທີ່ແມ່ໄດ້ສ້າງໄດ້ສົມນະ ຂໍໃຫ້ບຸນກຳອັນນັ້ນສົ່ງຜົນໃຫ້ແມ່ ກັບໄປຫາແມ່ ໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງນະແມ່ເດີ ສາທຸເນາະ. ໄປກ່ອນພີ່ນ້ອງ ເຈີກັນ ຢູ່ດີມີແຮງ. ບ່າວລີກໍຍັງຊິປັກຫຼັກ ຍັງຊິຢູ່ເຊໂປນນີ້ແຫຼະ ແຕ່ຍັງບໍ່ໄດ້ກັບນະ ເກັບວຽກເກັບງານຢູ່ພີ້ກ່ອນ ຍັງຊິກັບມື້ໃດກະຍັງບໍ່ຮູ້ ຊິໄດ້ກັບມື້ໃດກະຈັ່ງວ່າກັນອີກເທື່ອໜຶ່ງ. ຢູ່ດີມີແຮງພີ່ນ້ອງ ບາຍບາຍ ເຈີກັນເນາະ ຈ້າ.